ງ. ອ້າວ ຕຶກບັກສູງໆ ບ້ານນອກເຂົ້າກຸງອີກ. ປີນີ້ລົດບໍ່ຕິດຫຼາຍເນາະ. ແຕ່ລະປີຫັ້ນລະແມ່ນອັນ ຕູດໄປເອົານະ. ອັນນີ້ແມ່ນໂຮງແຮມ ແມ່ນຫຍັງຫວາ ພະລາຊະວັງ. ໂອ້ ລາຊະວັງເນາະ. 14 ຊັ້ນບໍ ຫາກໍເຮັດແລ້ວໃໝ່. ລົດເມສີເຫຼືອງນີ້ແມ່ນອັນ ແມ່ນລົດອັນ ລົດຕິດຂະໜາດທຸກຄົນ. ໂອ້ ອັນນີ້ເຮົາກໍມາຈອດລົດແລ້ວນະ ມາຝາກລົດ. ລົດຫຼາຍໆ ແຕ່ວ່າແຕ່ລະປີຫັ້ນນະ ຕິດກວ່ານີ້ເດ້. ອັນປີນີ້ ຫຼືວ່າເປັນນຳມື້ອັນ ມື້ແລກບໍ ແລ້ວມັນຈຶ່ງໜ້າຕິດເນາະ. ລົດເມຄັນສີເຫຼືອງນີ້ແມ່ນອັນ ເພິ່ນເປີດບໍລິການໃຫ້ຂີ່ຟຣີ ສະເພາະບຸນທາດຫຼວງ. ຈະເປັນເລນກາງເລີຍເນາະ ແລ້ວສອງຟາກທາງນີ້ກໍຄືຄົນທີ່ໃຊ້ລົດໃຊ້ຖະໜົນ. ສ່ວນຫຼາຍຄົນຕ່າງແຂວງກໍມາເດ້ທຸກຄົນ ເພາະມັນມີແຕ່ຄົນນະຄອນຫຼວງວຽງຈັນ. ອັນນີ້ຈະເປັນເຂົ້າຫຼາມ ເຂົ້າຫຼາມ ເຂົ້າກ່ຳ ປີ້ງໄຂ່ເນາະ. ໂອ້ ເປັນອາຫານຫຼາກຫຼາຍຢ່າງເລີຍທຸກຄົນ. ອັນ ມາງານບຸນນີ້ຕ້ອງແມ່ນອັນ ເຂົ້າຫຼາມປີ້ງໄກ່ເດ້ ຊິກເນເຈີເນາະ ຫອມຂະໜາດ. ສະບາຍດີ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວນ້ຳຕານເດີ. ມື້ນີ້ອັນແປກຕາແມ່ນບໍ່ ວ່າຕິກຢູ່ໃສນີ້ນະ? ມື້ນີ້ເຮົາກໍມາບຸນພະທາດຫຼວງເນາະ ບຸນນະມັດສະການພະທາດຫຼວງວຽງຈັນ. ມື້ນີ້ມາເລາະຄົນດຽວ ມື້ນີ້ວັນເສົາເດ້ ຫາກໍມາແຕ່ບ້ານ ຫາກໍມາແຕ່ໂຮງຊານ. ທຸກຄົນຮູ້ບໍ່ວ່າເຮົາເຈີໃຜ? ບັງເອີນຂະໜາດ ອັນນະ ບັງເອີນຂະໜາດເລີຍວ່າມາເຈີ. ເບິ່ງເດີ ຊິເບິ່ງ ໃຫ້ເບິ່ງວ່າອັນ ຊິເຈີຜູ້ໃດ. ຕິງ ເອົ້າ ມານຳໃຜ? ຄົນດຽວ. ມາແຕ່ຫຼວງພະບາງວະນີ້? ມາແຕ່ຫຼວງພະບາງ. ໂອ້ ມາຫຼິ້ນ ມາຫຼິ້ນ ມາຫຼິ້ນຫຼືມາເຮັດຫຍັງ? ມາໂຮງໝໍ. ເອົ້າ ເປັນຫຍັງ? ເຈັບຫູ. ຢ່າຫຍັບມາໃກ້ເລີຍແມ່ ຢ່າຫຍັບມາໃກ້. ເຈັບຫູ ເຈັບຫູ. ເຈັບຫູ. ເອົາ ຫູເປັນຫຍັງນະ? ຫູອັກເສບ. ຫູໜວກ ຫູອັກເສບ. ເອົ້າ ມາເລາະຫຼິ້ນບຸນທາດຫຼວງ. ເອີ ມາປົວຫູແລ້ວກໍອັນ ມາເລາະບຸນເລີຍບໍ່? ແມ່ນໆໆ ແລ້ວມາເຫັນຕິກເລີຍ. ບັງເອີນເນາະ. ໂອ້ ພໍດີອັນ ຍ່າງໄປຍ່າງມາລະອັນ ຫາກໍມາ ຫາກໍມາ. ມາດົນແລ້ວຫວາ? ດົນແລ້ວ. ມາດົນລະ. ເອີ ຊົ່ວໂມງປາຍ. ບໍ່ແມ່ນຊິເມືອແລ້ວຫວາ? ຍັງ ຫຼິ້ນນຳກັນເລີຍ ຍ່າງຫຼິ້ນນຳກັນເລີຍ. ເອົາຊະ ເອົາ ມາຜູ້ດຽວຫວາ? ມາຜູ້ດຽວ. ໂອ້ ຄັນມາຜູ້ດຽວລະ ໄປຍ່າງເລາະນຳກັນເລີຍເນາະ. ເອີ ຍ່າງນຳກັນ. ໂອເຄ ໄປ ໄປເລີຍບໍ່? ໄປເລີຍ ໄປເລີຍ. ເອີ ຍ່າງໄປໂລດຊັ້ນນະ. ອັນນີ້ເປັນໂຊນອັນ ປີ້ງໄກ່ ປີ້ງໄກ່ເຂົ້າຫຼາມ ແລ້ວເປັນເຂົ້າປີ້ງເນາະ. ໂອ້ ບັງເອີນອັນ ໂອ້ ໄປປະເລີຍຕິນີ້ ໄປແລ້ວແມ່ນໄປປະເລີຍບໍ່? ບັງເອີນມາເຈີທັນວາ ເພິ່ນອັນນັ້ນມາປົວຫູວ່າຊັ້ນ. ມື້ປົວແລ້ວລະ ມື້ອື່ນຫວາ? ເອີ ລົດ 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 ແມ່ນບໍ່? ມື້ອື່ນ ມື້ອື່ນອັນ ໄປປົວ ຄວັນ ລົດກໍຫຼາຍໆເນາະ. ກັບມື້ໃດ? ກັບວັນຈັນ. ວັນຈັນນີ້ຫວາ? ເອີ ໂອ້ ພໍດີ ມື້ດຽວກັນ ກັບມື້ດຽວກັນ. ໂອ້ ຕາຍ ຕາຍ ລົດ ລົດຫຼາຍ. ໄປທາງນີ້ຫວາ? ໄປທາງພຸ້ນຕິ ທາງພຸ້ນ ທາງພຸ້ນ ແມ່ນຫວານີ້ຫວາ? ເອີ ໄປ ໄປ. ໂອ້ຍ ແມ່ນຫວາ? ເອົາຍ່າງໂລເລເລີຍບັດນີ້ ລົດຫຼາຍ. ບອກແດ່ເດີ. ເອົາ ເບິ່ງລົດແດ່. ອັນນີ້ກໍໝ່ອງຝາກລົດຄືກັນ. ເຂົ້າພຸ້ນບໍ່? ເຂົ້າພຸ້ນເລີຍ. ຮະ? ເຂົ້າພຸ້ນເລີຍ. ນີ້ໝ່ອງຝາກລົດ ເຂົ້າໄດ້ຄົນຫຼາຍ. ຕອນນີ້ເຮົາກຳລັງຍ່າງເຂົ້າງານນະ ຄົນຫຼາຍໆ ແຕ່ວ່າອັນນີ້ເປັນມື້ທີໜຶ່ງ ມື້ທີໜຶ່ງນະ ຄົນບໍ່ຫຼາຍປານໃດເນາະ. ແຕ່ລະປີຕິກມານັ້ນລະແມ່ນເຕັມເລີຍ ແອອັດກັນຂະໜາດ ແຍ່ກັນຂະໜາດ. ອັນນີ້ຖືວ່າຍັງບໍ່ຫຼາຍເນາະ ເພາະວ່າເປັນມື້ທຳອິດເດ້ ມື້ທີໜຶ່ງ. ເຮົາສອງຄົນກໍຊິຍ່າງເລາະເຂົ້າໄປໃນງານ ມາເຫັນເກີບຖືກ ຊິໃສ່ໄປຢູ່ບ້ານເນາະ ໃສ່ໄປຫຼິ້ນ ໃສ່ໄປຫຍັງແຫຼະ ໃສ່ຢູ່ເຮືອນກໍໄດ້ ເພາະມັນຖືກ ຄູ່ໜຶ່ງ 35,000 ກີບ ສອງຄູ່ 100,000 ກີບ ເອີ ບໍ່ແມ່ນ ສາມຄູ່ 100,000 ກີບເນາະ ຖືວ່າຖືກຢູ່ ຖ້າທຽບໃສ່ກັບຕະຫຼາດເນາະ ຫຼືວ່າຊື້ບ່ອນອື່ນຫັ້ນນະ ກໍມີແຕ່ຄູ່ໜ້າຮັກຢູ່ເດ້ລະ. ຕອນນີ້ກໍເລືອກເບິ່ງວ່າໂຕໃດພໍດີຕີນ. ສີບົວນີ້ກະໜ້າຮັກ ລອງລະຄືວ່ານ້ອຍແຫຼະ ກໍເລີຍວ່າຖາມເບີໃຫຍ່ ຖາມເບີໃຫຍ່ບໍ່ມີ ມີແຕ່ເບີນ້ອຍ. ຈັບ ໂຕນີ້ກໍງາມເດ້ນີ້ ໂຕນີ້ ແຕ່ວ່າເກີບແບບນີ້ລະຊັງ ນ້ຳມັນຖືກລະມັນຊິຢູ່ໝ່ອງທາງປາຍຕີນຫັ້ນນະ ຢູ່ທາງປາຍເທົ້ານະ ທາງຫົວເກີບມັນເນາະ ມັນເປັນປຸ້ງໆຫັ້ນນະ. ນີ້ກໍມີຄູ່ໜຶ່ງຢູ່ ໂຕເກົ່າຫັ້ນນະ ແຕ່ວ່າມັນໜ້າຮັກເດ້ເນາະ ເກີບແບບນັ້ນ ມີຫຼາຍຄູ່ຢູ່ ໜ້າຮັກ ໜ້າຮັກ ງາມໆນະ ຖືກອີກ. ຄັນເປັນມື້ສຸດທ້າຍແຮ່ງຖືກ ເຄື່ອງນະ ເຄື່ອງບຸນທາດຫຼວງນະ ເຂົາເຈົ້າເຊວເລີຍ ເຂົາເຈົ້າຂາຍອອກເລີຍນະ. ອັນນີ້ມື້ທຳອິດກໍວ່າຖືກແລ້ວເດ້ນີ້ນະ ວ່າຊິເລືອກເອົາຈັກຄູ່ສອງຄູ່ຢູ່ ແຕ່ກະມີແຕ່ໂຕນ້ອຍໆນະ ເລືອກໄປເລືອກມາກໍບໍ່ໄດ້ຊ້ຳ. ໂຕນີ້ກໍນ້ອຍ ໂຕນັ້ນກໍນ້ອຍ. ສຳລັບເດັກປະມານ 7-8 ປີ ຫຼືວ່າ 11 12 ປີນີ້ ພໍດີ ພໍດີໃສ່ເລີຍແຫຼະນີ້ ຕະມຸຕະມິ ໜ້າຮັກຂະໜາດ. ມີແຕ່ໂຕງາມໆ. ຕອນນີ້ກໍຊິ ອີ່ແມ່ວ່າຢາກກິນແຈ່ວຊັ້ນເດ ແຈ່ວປາບຳຫັ້ນນະ. ເພິ່ນວ່າເອົາປາບຳກຸ້ງຕ້ອງລອງກໍໄດ້ ຫຼືວ່າປາບຳມິສເຕີນວນກໍໄດ້. ພໍດີເຮົາຍ່າງມາລະເຫັນບູດຂອງອ້າຍກຸ້ງເນາະ. ອັນນີ້ແມ່ນເຈົ້າຂອງຮ້ານເລີຍເດ້ນີ້ ເຈົ້າຂອງແບຣນເລີຍນີ້ ອ້າຍເສື້ອດຳນີ້ນະ ຊື່ວ່າອ້າຍກຸ້ງຕ້ອງລອງເນາະ. ເພິ່ນເປັນຄົນແຂວງຫົວພັນ ຢູ່ຊຳເໜືອພຸ້ນແຫຼະ ບ້ານລາວ. ແລ້ວລາວມາຕັ້ງບູດຂາຍແຈ່ວລາວ ແລ້ວກໍສະບາຍດີກ້ອງພ້ອມເນາະ ເພາະວ່າໃຫ້ທັນວາຈັບນະ. ເຮົາກໍມາເບິ່ງ ຄົນຊື້ຫຼາຍໆແຫຼະນີ້ນະ. ແຈ່ວລາວດັງເດ້ ກັບມີອີກຜູ້ໜຶ່ງຢູ່ຊຳເໜືອຄືກັນເນາະ ຂອງມິສເຕີນວນນະ ໂຕນັ້ນກໍແຊບ ໂຕນີ້ກໍແຊບ ແຊບໄປຄົນລະແບບ. ໂຕກ່ອງນ້ອຍນີ້ລາວຈະຂາຍເປັນແພັກເລີຍ ລາວບໍ່ຂາຍແຍກນະ. ນີ້ລາວຈະຂາຍເປັນແພັກແບບນີ້ເລີຍ ແພັກໜຶ່ງມີຫົກປ່ອງ ຫົກກະປຸກເນາະ ຫົກກະປຸກ 150,000 ກີບເນາະ. ແລ້ວກະເປັນປຸກໃຫຍ່ ປຸກໃຫຍ່ຫັ້ນໜ້າຈະເຄິ່ງກິໂລມັ້ງ ປະມານນີ້ແຫຼະ ອັນກະ 150,000 ຄືກັນ. ແລ້ວເຮົາເລືອກໄປເລືອກມາ ແລ້ວກະມາເອົາໂຕເປັນປຸກຫັ້ນ ປຸກນ້ອຍຫັ້ນ ຫົກແພັກ ເອີຍ ແພັກໜຶ່ງ ແພັກໜຶ່ງຫົກປ່ອງຫັ້ນເນາະ. ນີ້ ເພາະວ່າໂຕໃຫຍ່ຫັ້ນກະ 150,000 ກີບຄືກັນ ແລະໂຕນ້ອຍກະ 150,000 ກີບຄືກັນ ກະເລີຍເອົາໂຕນ້ອຍຊະ ມັນໄດ້ຫຼາຍກະປຸກແດ່ນະ. ອັນນີ້ເຮົາກະຊຳລະເປັນໂອນເນາະ ໂອນໃຫ້ເອົາ ໂອນຈ່າຍ. ຕອນນີ້ເຮົາກະໄດ້ແຈ່ວໄປຕ້ອນອີ່ແມ່ແລ້ວ ແມ່ຢາກກິນ. ບາດນີ້ເຮົາກະຊິມາເລາະຕໍ່ ອັນນີ້ຈະເປັນໂຊນເພິ່ນນະ ແບບຄ້າຍໆພິພິທະພັນຫັ້ນນະ ເພິ່ນຈະໂຊຮູບທີ່ກຳລັງສ້າງພະທາດຫຼວງຂຶ້ນເນາະ ໃນປີເດ ໃນ ຄ.ສ. 1900 ໂອ້ ສ້າງແຕ່ສະໄໝອີ່ຫຍັງເກາະ ເຈົ້າໄຊເສດຖາບໍ? ກະລືມແດ່ລະ ປະຫວັດສາດ. ນີ້ ອັນນີ້ກະແມ່ນຮູບພາບເກົ່າແກ່ເນາະ ຮູບພາບແຕ່ກີ້ເຂົາເຈົ້າຖ່າຍຊ່ວງທີ່ວ່າກຳລັງສ້າງພະທາດຫຼວງຂຶ້ນມາ. ແລ້ວກະລາວຈະຂຽນໄວ້ເປັນຕົວໜັງສືຢູ່ລຸ່ມຫັ້ນແຫຼະເນາະ. ນີ້ ອັນນີ້ກະແມ່ນມຸມໜຶ່ງຂອງ ອີ່ຫຍັງວະ ອ່ານບໍ່ທັນ. ອັນນີ້ກະເປັນພະເນາະ. ເປັນໜັງສືລາວ ພະປະທານອົງໃຫຍ່. ໂອ້ ອ່ານບໍ່ທັນຊະ ກ້ອງໄປໄວໂພດ. ແລ້ວກໍມີຫຼາຍຄົນຢູ່ເດ້ທຸກຄົນ ເພິ່ນຈະມີຮູບຫຼາຍໆຮູບເນາະ ຫຼາຍຮູບໃຫ້ເບິ່ງເລີຍແຫຼະ. ກໍຫຼາຍຄົນມາເບິ່ງເນາະ ບາງຄົນກໍບໍ່ເຄີຍເຫັນ ບາງຄົນກໍເຄີຍເຫັນແລ້ວຊີ້ນະ. ຫາເບິ່ງໄດ້ຍາກຄືກັນເນາະ. ອັນນີ້ກໍຈະເປັນໂຊນພວກຂາຍເຄື່ອງໃຊ້ປະເພດໄມ້ເນາະ ເຄື່ອງໃຊ້ ເຄື່ອງໂຊເນາະ ແບບວ່າແກະສະຫຼັກຫັ້ນນະ ພວກແກະສະຫຼັກ. ອັນນີ້ກໍເປັນອູ ເປັນຂັນ ນີ້ ອັນນີ້ກໍເປັນກະຕິບເຂົ້າ ຫວດເຂົ້າ ພາເຂົ້າ ເປັນຫວາຍເນາະ ຕັ່ງຫວາຍ ອີ່ຫຍັງຕ່າງໆ ເປັນກະດອກກະດົ້ງ ນີ້ ມີຫຼາຍໆແບບ ຫຼາຍໆຢ່າງເລີຍ ລຸ້ນນ້ອຍລຸ້ນໃຫຍ່. ອັນນີ້ກໍເປັນໂຊນ ເຂົາເຈົ້າຈະຈັດເປັນໂຊນເດ້ ເປັນແຕ່ລະໂຊນ ແຕ່ລະໂຊນໄປເນາະ. ອັນໃດຂາຍຢູ່ບ່ອນໃດກໍຂາຍຢູ່ໂຊນ ຂາຍຄືກັນກໍໄປແບບຂາຍເປັນໂຊນດຽວກັນ ຈັດເປັນໂຊນດຽວກັນເລີຍຊີ້ນະ. ນີ້ ອັນນີ້ເພິ່ນກໍວາງສະແດງ ເປັນກະຕິບເຂົ້າໃຫຍ່ ເປັນແອບເຂົ້າໃຫຍ່ກັບແຄນ ຕັ້ງຢູ່ທາງກາງຂອງເດີ່ນທາດຫຼວງເລີຍ. ນີ້ ບາງຄົນກະມາຖ່າຍຮູບເຊລຟີຢູ່ນີ້ເນາະ ງາມເດ້ທຸກຄົນ. ປີນີ້ຖືວ່າເນາະ ເຂົາເຈົ້າຈັດນີ້ກະແບບມີອັນໃຫ້ບ່ອນຖ່າຍຮູບຫັ້ນນະຫຼາຍເນາະ. ນີ້ກະຍ່າງເຂົ້າມາໃນງານລະ ອັນນີ້ຮອດກາງເດີ່ນລະ ຄົນກະກຳລັງມາ ເພາະວ່າຕອນເຮົາໄປນີ້ແມ່ນ ຕອນຕິກອອກໄປນີ້ 7 ໂມງ ໄປຮອດເດີ່ນຫັ້ນກະ ຮອດທາດຫຼວງກະ 8 ໂມງ 8 ໂມງລະມາເຈີກັບທັນວານະ. ເພິ່ນກະຢ້ານແຕ່ບໍ່ຫຼໍ່ ແບບ ຄັນວ່າຍ່າງກະຍ່າງໄປກ່ອນເລີຍນະ ວັບໆໆ. ເດ້ ອັນນີ້ກະແມ່ນເຂົາເຈົ້າມາເຊລຟີນະ ມາຖ່າຍຮູບນຳກະຕິບເຂົ້າໃຫຍ່. ເຮົາກະວ່າຊິຖ່າຍຢູ່ເດ້ ແຕ່ວ່າຄົນຫຼາຍໂພດ ຖ່າຍລະແບບມັນຍັງມີຄົນອື່ນຕິດທາງຫຼັງນຳຫັ້ນນະ ມັນບໍ່ງາມ ກະເລີຍຢ່າຊະ. ແລ້ວຊິພາກັນໄປຊອກກິນເຂົ້າ ເພາະວ່າຍັງບໍ່ທັນໄດ້ກິນເຂົ້າແລງເທື່ອ ບໍ່ທັນໄດ້ກິນເຂົ້າເຢັນ ຫິວເຂົ້າລະຕອນນີ້ນະ. ທັນວາກະພາຊອກບ່ອນນັ່ງກິນເຂົ້າ ຍ່າງເລາະ. ສ່ວນຫຼາຍແມ່ນເຂົາເຈົ້າຂາຍນີ້ກະເຂົ້າປຸ້ນ ເຂົ້າປຽກ ເຝີ ເຝີຊຽງຂວາງ ອີ່ຫຍັງຊີ້ນະ. ນີ້ ແລ້ວກະເປັນຍຳຈີນ ຍຳຈີນ ຈີນ ຮອດດອກ ລູກຊີ້ນ ເປັນປະເພດຕຳ ຕຳບັກຫຸ່ງ ຕຳເຂົ້າປຸ້ນ ຕຳຕ່ອນ ຕຳທະເລ ຕຳໝີ່ ຕຳຫຍັງໄປຊັ້ນແຫຼະ ມີເບິດເນາະ. ອັນນີ້ກະເປັນປະເພດທອດ ພວກອີ່ຫຍັງເກາະ ຮອດດອກ ລູກຮອດດອກ ລູກຊີ້ນທອດ ພວກເຂົາເຈົ້າເຮັດແບບວ່າຍຳຂາຍຊີ້ນະ ຍຳເລັບມືນາງ ຍຳໝີ່ ຍຳຍໍ ຍຳຫຍັງໄປຊັ້ນແຫຼະ ເຂົາເຈົ້າຂາຍເປັນພະທາດ ພະທາດ. ຕອນນີ້ເຮົາກະເລືອກອາຫານແລ້ວແລ້ວ ສັ່ງອາຫານມາແລ້ວແລ້ວ. ອັນນີ້ວ່າຊິກິນເຂົ້າປຸ້ນເດ້ ວ່າຈະກິນເຂົ້າປຸ້ນນ້ຳແກງ ແຕ່ບໍ່ມີ ມີແຕ່ເຂົ້າປຸ້ນນ້ຳປົ່ນ ກັບເຂົ້າປຸ້ນກະທິ. ຕິກກະເລີຍວ່າຢ່າແຫຼະ ບໍ່ກິນ ກິນເຂົ້າເອົາ. ນີ້ ອັນນີ້ທັນວາໄປສັ່ງຍຳເລັບມືນາງຫັ້ນນະ ລະເລັບມືນາງໃສ່ປາໝຶກ ລະກະເປັນທອດຮອດດອກລູກຊີ້ນ ມານັ່ງກິນ ລະກະມີຕຳຫອຍນາ ຫອຍນາກັບອີ່ຫຍັງວະ ໝຶກກອບ ປົນກັນ ລະກະນັ່ງກິນຖ້າ ຄົນບັກຫຼາຍໆ ສຸດຈະໄດ້ກິນ ສັ່ງນະ ຖ້າດົນເຕີບ ເພາະວ່າຫຼາຍຄົນເດ້ໃນງານນະ. ແຕ່ວ່າອາຫານຮ້ານນີ້ນະແຊບເນາະ ແຕ່ວ່າຮ້ານອື່ນກະບໍ່ຮູ້ເດ້ ກະໜ້າຈະແຊບຄືກັນເນາະ. ແຊບໆແຫຼະ ຮ້ານນີ້ນະ ແຊບທຸກຢ່າງເລີຍ ດີແທ້ ຊື້ຖືກຮ້ານ. ເວົ້າແລ້ວກະຢາກອີກເດນີ້ນະ ພາກແລ້ວກະຢາກອີກ. ແຊບອີ່ຫຼີເດ້ ຫິວແບບ ບວກກັບຫິວເຂົ້າແດ່ຊີ້ນະ ບວກກັບຫິວເຂົ້າແດ່ລະ ຄືວ່າແຊບໄປເບິດ ເພາະອາຫານເຂົາເຈົ້າກະແຊບຢູ່ລະ. ອັນສັ່ງໄຂ່ລູກມາກິນ ໄຂ່ລູກ ຫຼືວ່າເອີ້ນໄຂ່ຮັງເບາະ ເປັນໄຂ່ລູກເປັດເນາະ. ນີ້ຕອນນີ້ນົວໆເດ້ ສົດນ້ຳມັນນະ ກິນກັບແຈ່ວເນາະ ແຈ່ວເກືອ. ແຈ່ວເກືອໃສ່ພິກໄທ, ໄຂ່ລູກຫວຽດນາມ ໜ່ວຍໜຶ່ງ 10,000 ກີບເອງ. ໄຂ່ເປັດກະເລີ່ມແພງລະ ໄຂ່ກະໄດ້ ໄຂ່ເປັດໄຂ່ໄກ່. ນີ້ ຕິກກະມັກຢູ່ເດ້ ກິນ ຫຼືວ່າໃສ່ແຈ່ວສົ້ມຫວານຊີ້ນະກະແຊບ. ອັນໄຂ່ລູກນີ້ນະ ສັ່ງມາສາມໜ່ວຍ ຕິກກິນສອງໜ່ວຍ ອັນວ່າກິນໜ່ວຍໜຶ່ງ ແຊບ. ກິນນ້ຳມັນແຮ່ງນົວໆ ກິນນ້ຳໄຂ່ລູກນີ້ນະ. ອັນກະໃຫ້ທັນວາຈັບກ້ອງໃຫ້ ເອີ້ນວ່າບໍ່ລຶ້ງ ບໍ່ລຶ້ງ ບໍ່ລຶ້ງຈັບຫັ້ນນະ ຄືວ່າເປັນອາຍໆກ້ອງ. ໂອ້ ວ່າບໍ່ຕ້ອງອາຍ ຈັບກ້ອງຊື່ໆ ເວລາແຍງກ້ອງໄປຫາເພິ່ນ ເພິ່ນກະອາຍເດ້ຫັ້ນ. ຄືຕິກເຮັດອັນຄລິບໃໝ່ໆຫັ້ນແຫຼະເນາະ ເອື້ອຍອູມີນາເຂົາເຈົ້າຖ່າຍໃຫ້ລະ ຍັງອາຍໆ ບໍ່ຮູ້ຊິເວົ້າຫຍັງຫັ້ນນະ ບໍ່ຊ່າງຊິເວົ້າຫຍັງລະ ເວົ້າມາລະອາຍເຂີນຫັ້ນນະ. ຕອນນີ້ກະຕຳມາແລ້ວ ກິນເບິດລະ ຈີນຮອດດອກລູກຊີ້ນກະເບິດ ຍຳກະເບິດ ໄຂ່ລູກກະຍັງຢູ່ ໄຂ່ລູກ. ມາຊີມຕຳ ຕຳອັນຫອຍນາ ຫອຍນາ ຫົວຫອຍອັນນີ້ນະ ໃສ່ກັບໝຶກກອບ ທັນວາໄປສັ່ງມາ. ປາແດກລາວນະແຊບເດ້ ນົວໆ ຕຸ້ງໆ ນົວໆ ໜົງໆ ອະໄລພຸ້ນແຫຼະ ແຊບ ປາແດກລາວເຂົາເຈົ້ານະ. ຍົກໂປ້ໃຫ້ອີກ ແຊບອີ່ຫຼີ. ທັນວາກິນ ທັນວາກໍຍັງວ່າແຊບ. ແລ້ວສັ່ງເຂົ້າໜຽວມາ ມີແຕ່ເພິ່ນກິນຜູ້ດຽວເດ້ເຂົ້າໜຽວ ແຕ່ຍັງບໍ່ໄດ້ກິນຈັກຄຳເລີຍ ກິນອັນນີ້ກໍອີ່ມລະ. ເພິ່ນເລີຍວ່າ ໂອ້ຍ ໃຫ້ຖ່າຍຫຼາຍລະ ອັນ ຫິວຄືກັນເດ້ນະ ກໍເລີຍວ່າ ເອີ ເອົາກ້ອງມາ ດຽວຖ່າຍ ດຽວຈັບເອງ. ເພິ່ນກໍວ່າແຊບ ກິນຕຳໄປຍົກໂປ້ພ້ອມ ປາບັກສິບ ເພິ່ນວ່າ. ສີໜ້າທ່າທາງຄືຈະແຊບອີ່ຫຼີແມ່ນບໍ່? ນີ້ນະ ເຂົ້າໜຽວນະ ທັນວາກິນຄົນດຽວເບິດເລີຍ. ອັນ ຖ້ວຍໜຶ່ງ ຖ້ວຍບໍ່ເຕັມ ຖ້ວຍບໍ່ເຕັມ ປະມານປັ້ນ ປັ້ນໃຫຍ່ໆນີ້ແຫຼະ ຖ້ວຍໜຶ່ງ 30,000 ກີບເນາະ. ຕຳ ບໍ່ຮູ້ວ່າເທົ່າໃດເວີຍ ລາວໄລ່ໆລວມເລີຍ ຕຳບໍ່ໄດ້ຖາມ. ຕອນເພິ່ນກະຢາກຊີມໄຂ່ລູກນຳ ເພິ່ນວ່າ. ໄຂ່ລູກອັນເປັດ ໄຂ່ລູກເປັດ ເພິ່ນເອົານ້ຳຕຳໃສ່ ເພິ່ນບໍ່ ແຈ່ວໄຂ່ລູກນີ້ຈະແມ່ນອັນແຈ່ວເກືອໃສ່ພິກໄທເນາະ ທາງຮ້ານເພິ່ນເອົາໃຫ້. ແຕ່ວ່າທ້າວເພິ່ນ ທັນວາເພິ່ນຢາກລອງກິນໃສ່ນ້ຳປາແດກ ເພາະວ່ານ້ຳປາແດກລາວແຊບເດ້ ໃສ່ກັບນ້ຳຕຳ. ເພິ່ນກິນແຮ່ງເປັນຕາແຊບເດ້ຫັ້ນ ຈະເລີນອາຫານຄັກ ເພາະວ່າເພິ່ນຈົ່ມວ່າຢູ່ບ່ອນເຮັດວຽກມີແຕ່ອາຫານຈີນ ແລ້ວເພິ່ນບໍ່ຄ່ອຍມັກປານໃດຫັ້ນນະ ມີແຕ່ນ້ຳມັນ. ບັດນີ້ເພິ່ນມາວຽງ ແລ້ວເພິ່ນກໍເລີຍຊິກິນເຕັມທີ່ເດ້ເພິ່ນວ່າ. ອັນນີ້ກໍຊິພາມາເບິ່ງອັນບ່ອນທີ່ເຂົາເຈົ້າກາບໄຫວ້ນັ້ນ ເຈົ້າໄຊເສດຖາ ເຈົ້າໄຊເສດຖາທິລາດ. ຫຼັງຈາກທີ່ເຮົາກິນເຂົ້າແລ້ວລະ ເຮົາກໍຊິມາເລາະຕໍ່ ເຕີມພະລັງເດ້ ເຕີມພະລັງມີແຮງ ແລ້ວມາເລາະຕໍ່ໄດ້ບັດນີ້. ທັນວາມາສະດຸດຕາກັບອັນ ກັບຮູບເນາະ ຮູບພະ ຮູບ ມີຮູບເຈົ້າສຸພານຸວົງ ຮູບອີ່ຫຍັງ ເພາະວ່າບາງຄົນເຂົາເຈົ້າກະເອົາໄປແຂວນໄວ້ເຮືອນຊີ້ນະ. ອັນນີ້ກະເປັນພວກແມ່ຊີເນາະ ເພິ່ນຈະມາປູສາດ ອັນ ເພື່ອຜູ້ໃດແບບກາຍໄປກາຍມາຢາກມັດແຂນຊີ້ນະ ມັດແຂນ ແລ້ວກະເພິ່ນກະມັດໃຫ້ ຫຼືວ່າບູຊາເອົາຝ້າຍມັດແຂນນຳລາວກະໄດ້. ອັນນີ້ກະຈະເປັນວັດທາດຫຼວງ ວັດທີ່ຢູ່ໃນອັນເດີ່ນທາດຫຼວງເລີຍເນາະ ຈະເປັນວັດອັນນີ້ເລີຍ. ແມ່ຊີກະມາຈາກຫຼາຍໆວັດເລີຍແຫຼະ ມາຈາກຫຼາຍໆວັດເລີຍ ມາຢູ່ວັດອັນພະທາດຫຼວງນີ້ເນາະ. ແລ້ວບາງຄົນບາງອົງເພິ່ນກະມາຢູ່ວັດນີ້ເລີຍ ຢູ່ວັດອັນທາດຫຼວງນີ້ເລີຍ ທີ່ເພິ່ນມາປູສາດອັນ ນັ່ງຢູ່ຫັ້ນນະ. ນີ້ກະພະທາດຫຼວງ ເຂົາເຈົ້າອັນນັ້ນນະ ຍັງບໍ່ເປີດໃຫ້ເຂົ້າໄປໃນເທື່ອ ເຂົາເຈົ້າເປີດແຕ່ໃຫ້ກາບໄຫວ້ອັນ ເຈົ້າໄຊເສດຖາທິລາດເນາະ ເປັນມື້ສຸດທ້າຍພຸ້ນແຫຼະ ເຂົາເຈົ້າຈະແຫ່ຜາສາດເຜິ້ງ ມາກາບໄຫວ້ສັກກາລະບູຊາພະທາດຫຼວງເນາະ ແລ້ວກໍຈະມີເປັນວຽນທຽນ ໃສ່ບາດວຽນທຽນ. ນີ້ ອັນນີ້ກໍຈະມາຂາຍສິ້ນໄໝ ເປັນປະເພດສິ້ນໄໝ. ເຂົ້າຫຼາມນີ້ມີເກືອບທຸກບ່ອນເລີຍ ທຸກໂຊນເລີຍ ເຂົ້າຫຼາມນີ້ນະ ແຕ່ວ່າກໍບໍ່ຢາກປານໃດ ເພາະວ່າກິນໄດ້ຢູ່ ແຕ່ບໍ່ມັກຫັ້ນນະ ໃຫ້ມັກກໍບໍ່ມັກ ແຕ່ກໍກິນໄດ້. ອັນນີ້ເປັນໂລໝາກສົ້ມ ໝາກມ່ວງ ໝາກພຸກ ຫຼືວ່າສົ້ມໂອເນາະ ແລ້ວກໍໝາກມ່ວງເບົາ. ຄິດຢາກຢູ່ ອັນ ເພິ່ນວ່າສອງຈິດສອງໃຈ ກິນບໍ່ ກິນບໍ່ ເພິ່ນວ່າເດ້ ເພິ່ນກໍຢາກ ກໍເລີຍວ່າຊື້ໝາກມ່ວງເບົາຫັ້ນມາຊີມເບິ່ງຊະ. ກິໂລໜຶ່ງ 30,000 ກີບເນາະ ເອີ ບໍ່ແມ່ນ ກິໂລເທົ່າໃດລະວະ ລືມລະ ແຕ່ວ່າເປັນຖົງຫັ້ນນະ ຖົງໜຶ່ງ 30,000 ກີບນີ້ ຖົງທີ່ລາວຊອຍໄວ້ຫັ້ນນະ. ທັນວາກໍສະແກນຈ່າຍ. ນີ້ ມີໝາກຂາມປ້ອມພ້ອມ ແລ້ວຈະມີແຈ່ວໃຫ້ພ້ອມ ນີ້ນະ ແຈ່ວເກືອເນາະ ແຈ່ວຫັ້ນຈະເປັນແຈ່ວເກືອ. ຕອນນີ້ກໍໄດ້ມາແລ້ວ ເພິ່ນວ່າເພິ່ນຢາກແຮງວ່ານັ້ນ ຊິຊີມກ່ອນ ຊິຊີມກ່ອນຈັກຄຳ ວ່າຊິຈັບອັນຖົງແຈ່ວໃຫ້ ກໍບໍ່ຢາກໃຫ້ຈັບອີກເດ້ນະ ເພາະວ່າເພິ່ນເຈັບຫູ ເພິ່ນຫູບໍ່ຄ່ອຍໄດ້ຍິນປານໃດ ຫູອື້ນະ ບວກກັບອັນສຽງເພງມັນດັງແດ່ເນາະ ຢູ່ໃນງານຫັ້ນນະ. ເພິ່ນຊິມາຊີມປ່ຽງໜຶ່ງ ແຈ່ວເກືອ ງຳ ຄືຈະສົ້ມ ສົ້ມອີ່ຫຼີເລີຍແຫຼະ ເອີ ຕິກຊີມແລ້ວ ສົ້ມແຮງ ແຕ່ກະກອບ ມັນກຸບໆຫັ້ນນະ ມັນກອບ ແຊບ ແຊບ. ເພິ່ນກໍວ່າແຊບ. ອັນນີ້ຈະເປັນອັນເຮືອນລາວ ແບບວ່າເຂົາເຈົ້າຈະໃສ່ຊຸດລາວເນາະ ໃສ່ຊຸດລາວ ຊຸດ ມີຫຼາຍໆຊຸດນະຢູ່ໃນນະ ເຂົາເຈົ້າຈະໃຫ້ເຮົາເຊົ່າຫັ້ນນະ ແລ້ວກໍຖ່າຍຮູບ ບ່ອນນັ້ນບ່ອນນີ້ເດ້ ຄືສອງຄົນໃສ່ຊຸດຂາວນີ້ເນາະ ເຂົາເຈົ້າຈະໃສ່ແບບນັ້ນແຫຼະ ຖ່າຍຮູບ ຫຼືວ່າເຮົາຈະອອກມາຖ່າຍຮູບຢູ່ນອກກໍໄດ້ນະ ຖ່າຍຢູ່ໃນກໍໄດ້ ຈະຕ້ອງໄດ້ເສຍຄ່າເຂົ້າຫັ້ນ 50,000 ກີບຕໍ່ຄົນ ເຂົ້າໄປໃນອັນເຮືອນຊົງລາວເມື່ອກີ້. ອັນນີ້ເຮົາມາເບິ່ງໂຊນອັນຂາຍເຄື່ອງອັນຊົນເຜົ່ານະ ຂາຍ ມີຊົນເຜົ່າມົ້ງ ຊົນເຜົ່າກະມຸ ຊົນເຜົ່າລາວ ຊົນເຜົ່າ ໂອ້ ຫຼາຍໆຢ່າງນະ ຊົນເຜົ່າອີມຽນ ຊົນເຜົ່າຫຍັງ ຫຼາຍຊົນເຜົ່າເລີຍເນາະ. ໂຊນບ່ອນນີ້ຈະແມ່ນອັນ ເປັນຫຼັງພະທາດຫຼວງ ໂຊນນັ້ນ ເຂົາເຈົ້າຈະຂາຍຊຸດຊົນເຜົ່າຫັ້ນນະ. ແລ້ວກໍຊິຍ່າງມາຊອກຮ້ານນີ້ ອັນ ຢູ່ໃດ ເພາະວ່າເຫັນເຂົາເຈົ້າຣີວິວນະ ດັງຂະໜາດເລີຍຢູ່ ຕຕ ທັງ ຕຕ ທັງອັນແອບຟ້າເນາະ. ຕິກກໍເລີຍວ່າຢາກຊີມ ຢາກມາລອງຊີມ ພໍດີມາເຫັນບູດ ເຫັນເຂົາເຈົ້າຕັ້ງບູດ ແລ້ວກໍເລີຍອັນ ຊິມາຊີມເບິ່ງຊະ. ພໍດີມາຖາມແລ້ວພັດວ່າເຄື່ອງໝົດ ເຄື່ອງໝົດ ແລ້ວໄດ້ຂາຍດີດີເດ້ ເຂົາເຈົ້າມາຣີວິວຫັ້ນນະ ໄດ້ຂາຍດີ ແລ້ວວ່າອີກ 20 ນາທີເດີ ໄປເລາະຖ້າ ອີກ 20 ນາທີເຕີມເຄື່ອງ. ຕິກກັບທັນວາກໍເລີຍພາກັນຍ່າງມາເລາະຕໍ່ ເພິ່ນມາເຫັນອັນ ມາໂຊນບ່ອນເຂົາເຈົ້າສັກປຸມເປົ້ານີ້ນະ ເພິ່ນຢາກສັກ ເພິ່ນວ່າ ໂຊຝີມືເພິ່ນ ເພິ່ນວ່າສັກແມ່ນໃດ ເພິ່ນວ່າເພິ່ນສັກແມ່ນ ອັນ ຢາກໄດ້ໂຕໃດນະ ຢາກໄດ້ໂຕໃດກາຕູນຫັ້ນນະ ດຽວຊິສັກໃຫ້ ຊີ້ໃສ່ໂຕໃຫຍ່ ໂຕໝູນະ. ອັນນີ້ອັນ ສາມດອກ 10,000 ກີບເນາະ ກໍຄືສັກເອົາແບບເປັນເຄື່ອງດື່ມ ເປັນຫຍັງໄປເນາະ ແລ້ວກໍກາຕູນນ້ອຍໆ ອັນທີ່ຢູ່ເທິງຫັ້ນນະ ໄດ້. ຄັນວ່າຈະເອົາກາຕູນໃຫຍ່ໆຫັ້ນເລີຍລະແມ່ນອັນ ລູກໜຶ່ງ 300,000 ດອກໜຶ່ງຫັ້ນນະ 300,000 ລະໂຕກາງເນາະ ໂຕນ້ອຍໂຕກາງຢູ່ຟາກພີ້ລະແມ່ນອັນ ລູກໜຶ່ງ 70,000 ຫຼືວ່າສາມລູກ 70,000 ກໍໄດ້ເນາະ ແລ້ວແຕ່ເຮົາເລືອກເອົາຊີ້ນະ. ແລ້ວກໍມີສາມລູກ ລູກໜຶ່ງ 90,000 ເນາະ ມັນມີຫຼາຍລາຄາ ຕາມກາຕູນແຫຼະ. ນີ້ຄືໂຕນີ້ ໂຕນີ້ມັນລູກໜຶ່ງ 90 ພັນ ແລ້ວຄືໂຕນ້ອຍໆນີ້ນະ ແມ່ນລູກໜຶ່ງ 70 ພັນນີ້ ໂຕທັນວາຈັບຂຶ້ນມານີ້ນະ. ໜ້າຮັກເດ້ເນາະ. ອັນເພິ່ນຢາກໄດ້ໂຕໃດ? ຢາກໄດ້ແທ້ກະພຸ້ນ ໂຕໝູພຸ້ນແຫຼະວ່າ. ຄັນຊື້ລະແມ່ນເທົ່າໃດວະ? 4 ແສນວະ ຊື້ລະ 4 ແສນ. ຖ້າວ່າສັດລະແມ່ນອັນ ສັດເປົ່າເອົາລະແມ່ນລູກໜຶ່ງ 3 ແສນເທົ່ານັ້ນ ໂຕໝູນະ. ຫຼືວ່າຢ່າຊະ ແພງໂພດ. ແລ້ວມາສັດໂຕອັນ ໂຕນ້ອຍເອົາ ເພິ່ນວ່າຢາກສັດໂຕກາຕູນໃຫ້ນະ ກະເລີຍມາເລືອກສັດໂຕໜຶ່ງດອກ ໜຶ່ງດອກ 70 ພັນຫັ້ນເນາະ. ຕອນນີ້ເພິ່ນກຳລັງຊິໂຊຝີມື ຕຶບ ບໍ່ໄດ້ ບໍ່ແຕກເນາະ. ລູກທີສອງບໍ່ແຕກ ຍັງບໍ່ຍອມ ເພິ່ນວ່າ ອັນນີ້ແມ່ນລອງຊື່ໆ ເພິ່ນວ່າ ຢອກໆ ດຽວລູກທີສາມນີ້ ອັນ ຊິສັດໃຫ້ມັນຖືກ ເພິ່ນວ່າ. ລູກທີສາມນີ້ແມ່ນອັນເປະເລີຍ ເພິ່ນວ່າ. ເອົາ ເພິ່ນເລືອກລູກອັນລູກດອກເນາະ ເລືອກລູກດອກ ຢ້ານມັນປຸ້ມແລ້ວມັນຊິບໍ່ແຕກ ເພິ່ນວ່າ. ເພິ່ນກໍເລືອກຄັກແນ່. ເອົາ ມາເບິ່ງວ່າເພິ່ນຈະສັດໄດ້ບໍ່ນີ້. ປຶ້ງ ໂອ້ຍ ລູກທີສາມຈຶ່ງໄດ້ ເພາະວ່າລຸ້ນທີ່ ອີ່ຫຍັງວະ ຊິວ່າຈັ່ງໃດວະ ທີ່ທັນວາເລືອກຫັ້ນນະ ແມ່ນລູກໜຶ່ງ 70 ພັນ ເອົາແຕ່ລູກດຽວນັ້ນ. ອັນນັ້ນສັດໄປສາມລູກກະເທົ່າໃດ? ຖືກຢູ່ 210,000 ເນາະ 210,000 ກີບ ຈຶ່ງໄດ້ໂຕກາຕູນນີ້ ເກືອບບໍ່ໄດ້ເນາະ ເກືອບບໍ່ໄດ້ຊ້ຳ. ເພິ່ນວ່າເລືອກເອົາ ເລືອກເອົາ ຢາກໄດ້ໂຕໃດ ເລືອກໄປເລືອກມາກໍເລີຍວ່າເອົາໂຕສີບົວນີ້ຊະ ມັນຄືວ່າໜ້າຮັກ ໜ້າຮັກເນາະ ຈັບອັນກ່ອງນົມພ້ອມ ໜ້າຮັກດີ ກໍເລີຍໄດ້ມາໜຶ່ງໂຕ. ດີໃຈແຮງ ດີໃຈແຮງ ເພິ່ນວ່າຝີມືເພິ່ນບໍ່ຕົກ. ທີ່ຈິງຢາກໄດ້ໂຕສີບົວໄດ໋ ແຕ່ວ່າໂຕນັ້ນເປັນອັນລູກ 90 ຫັ້ນນະ ຖາມວ່າຊິເອົາໂຕນັ້ນ ລາວວ່າລູກ 90 ຄືໂຕນີ້ແມ່ນລູກໜຶ່ງ 70 ສັດໄປສາມລູກ ຈຶ່ງໄດ້ລູກສຸດທ້າຍ ເກືອບບໍ່ໄດ້. ນີ້ ອັນນີ້ກໍຄືພວກທີ່ເຂົາເຈົ້າມາສັດປຸມເປົ້າຄືກັນເນາະ ສັດລູກໂປ່ງຄືກັນ. ເຂົາເຈົ້າໜ້າຈະມາເປັນອັນຄົນລ່າ ລ່າເອົາກາຕູນເລີຍແຫຼະນີ້. ເບິ່ງໂຕຫ່ານ ໂຕບັກໃຫຍ່ ຈັກແມ່ນເຂົາເຈົ້າໝົດເທົ່າໃດລະບຸຫັ້ນນະເນາະ. ມີຫຼາຍໆຄົນ ເປັນໝູ່ເປັນແກ້ງເຂົາເຈົ້າຫັ້ນແຫຼະເນາະ ໄດ້ຫ່ານຄົນລະໂຕ. ບາດນີ້ເຮົາກໍຊິຍ່າງອອກມາ ແລ້ວອັນ ທັນວາເພິ່ນຢາກໄດ້ໂທລະສັບເຄື່ອງໃໝ່ ພໍດີມາເຫັນອັນຮ້ານນີ້ ແລ້ວເຂົາເຈົ້າບໍ່ທັນປິດຫັ້ນນະ ເພາະວ່າມັນເປັນງານອັນບຸນເດ້ເນາະ ມັນກະຊິມີຄົນມາເບິ່ງຫັ້ນນະ. ເພິ່ນກະມາເບິ່ງລາຄາ ມາເຊັກເບິ່ງລາຄາ ເບິ່ງວ່າເທົ່າໃດ ເພາະວ່າເພິ່ນອັນຊິຊື້ຢູ່ແລ້ວ ເພິ່ນວ່ານະ ເພາະວ່າໜ່ວຍເກົ່າຫັ້ນ ອັນຂອງເພິ່ນຫັ້ນ ມັນຝາຫຼັງແຕກແລ້ວວ່າຊັ້ນ ມັນໃຊ້ງານແບບວ່າຄ້າງໆບາງເທື່ອນະ ເພິ່ນຢາກໄດ້ໜ່ວຍໃໝ່. ເຂົ້າມາເບິ່ງ ມາເຊັກລາຄາເບິ່ງ ລາຄານີ້ກະອັນເທົ່າໃດອະ ເພິ່ນມາຖາມ 14 Pro Max ບໍ່ນີ້ ກໍຖືວ່າບໍ່ສູງຫຼາຍເດ້ ເລດອັນ 685 ເນາະ ເລດອັນ ເລດເງິນ ເຂົາເຈົ້າຈະໄລ່ເປັນເງິນບາດນະ. ເບິ່ງໄປເບິ່ງມາແລ້ວລະບໍ່ມັກ ບໍ່ແມ່ນບໍ່ມັກ ເງິນບໍ່ຮອດເພິ່ນວ່າ ກໍເລີຍວ່າອອກມາ ອອກມາ. ໂອ້ຍ ດີໃຈແຮງ ເພິ່ນສັດໄດ້ໂຕກາຕູນຫັ້ນນະ. ກໍເລາະໄປເລາະມາ ມາເຈີອັນບ່ອນທີ່ເຂົາເຈົ້າເຜົາເຂົ້າຫຼາມ ເຜົາເຂົ້າຫຼາມສົດໆໃຫ້ເບິ່ງເລີຍນີ້ເນາະ. ນີ້ເພິ່ນກຳລັງຈະຊາວເຂົ້າຫຼາມຫັ້ນແຫຼະ. ອັນນີ້ແມ່ນເຜົາສົດໆແບບນີ້ເລີຍ. ໂອ້ ແບບຫອມຂະໜາດໄດ໋ ໄປຢູ່ໃກ້ຫັ້ນນະ ຫອມໝາກພ້າວ ຫອມກະທິຫັ້ນນະ. ແຕ່ວ່າຕິກກໍບໍ່ໄດ້ຊື້ມາລອງຊີມຈັກອັນ ເພາະວ່າບໍ່ຄ່ອຍມັກເດ. ຫຼັງຈາກທີ່ເຮົາອັນໄປເລາະເມື່ອຍລະ ເລາະເມື່ອຍແລ້ວ ເຮົາກໍຊິກັບມາບູດອັນກຸ້ງແຊ່ນ້ຳປານີ້ອີກເນາະ ຮ້ານເກົ່າ. ເມື່ອກີ້ນີ້ອັນເຄື່ອງໝົດ ກັບມາບາດນີ້ກໍເຄື່ອງເຕີມສະຕັອກແລ້ວ ເຮົາກໍຈະສັ່ງເລີຍ. ນີ້ ອັນນີ້ເປັນລາຄາແຕ່ລະອັນເນາະ ກຸ້ງ 89,000 ກີບ ມີຫອຍ ຫອຍນາງລົມ 89,000 ກີບ ແລ້ວກະແຊລມອນ ແຊລມອນນີ້ 99,000 ກີບ ແມ່ນກ່ອງນ້ອຍເນາະ. ແລ້ວກະເປັນຊຸດລວມ ຊຸດລວມແມ່ນອັນ ຈະມີກຸ້ງ ຫອຍນາງລົມ ແຊລມອນ ເປັນກ່ອງໃຫຍ່ເລີຍນະ 277,000 ກີບ. ກະເລີຍວ່າຈະຈັດກ່ອງໃຫຍ່ ເອົາອັນ ສັ່ງກ່ອງໃຫຍ່ໄປເລີຍ ເພາະວ່າກະດົນໆໄດ້ກິນຄືກັນຫັ້ນນະ ມັນກະເປັນຕາແຊບແດ່. ອັນນີ້ແມ່ນອັນເພິ່ນກຳລັງຈະຈັດໃຫ້ເຮົາ ຄືວ່າເຫັນຄີບແຕ່ກຸ້ງໃສ່ລະ ເອົ້າ ຄືໄດ້ຫຼາຍແທ້ນະ. ລະລອງຖາມລາວເບິ່ງວ່າ ເອົ້າ ບໍ່ມີອັນແຊລມອນຫວານະ ບໍ່ມີແຊລມອນ ບໍ່ມີຫອຍໃສ່ຫວາ? ລາວວ່າບໍ່ມີ ມີແຕ່ກຸ້ງ ເພິ່ນວ່າອີກ. ອ້າວ ຄິດວ່າຈະແບບເປັນເຊັດລວມຫັ້ນນະ ຕິກລະຢາກກິນແບບນັ້ນ ກະເລີຍວ່າຂໍປ່ຽນເປັນອັນ ເປັນກ່ອງນ້ອຍເອົາ ຂໍປ່ຽນ ທຳອິດວ່າສັ່ງເປັນກ່ອງໃຫຍ່ເນາະ ກະເລີຍປ່ຽນ ມັນມີບໍ່ຄົບຫັ້ນນະ. ຄັນຊິກິນແຕ່ກຸ້ງນີ້ກະ ໂອ້ ຄືຊິອີ່ມ ຄືຊິຫຼາຍໂພດ ເລີຍປ່ຽນເປັນກ່ອງນ້ອຍ. ນີ້ ກ່ອງນ້ອຍກະລາຄາ 89,000 ກີບ. ມັນຈະຢາກເອົາໄປຊີມເບິ່ງກ່ອນວ່າມັນຈະແຊບສົມເຂົາເຈົ້າຣີວິວບໍ່. ເຂົາເຈົ້າຈະມີອັນຜັກຄະນ້າໃຫ້ເດ້ ເຂົາເຈົ້າວ່າເຂົ້າກັນ ເຂົ້າກັນວ່າຊັ້ນ. ແລ້ວກະໄປເຫັນອັນ ອີ່ຫຍັງເກາະ ຫອຍເຊວ ຫອຍເຊວໃສ່ຊີສຍືດຫັ້ນນະ ເຫັນເຂົາເຈົ້າກິນເປັນຕາແຊບ ຕາແຊບ ກະເລີຍແວ່ຈັດຊຸດໜຶ່ງ. ນີ້ ໜຶ່ງຊຸດແມ່ນມີຫ້າໂຕ ຫອຍເຊວເບິ້ນຊີສເນາະ ໜຶ່ງເຊັດມີຫ້າໂຕ ລາຄາ 59,000 ກີບ ກະບໍ່ໄດ້ແພງຫຼາຍເນາະ ກະຢາກຊີມແດ່ນະ. ເຫັນລາວກິນເປັນຕາແຊບເລີຍ ຊີສແບບຍືດເລີຍ ກະເລີຍສັ່ງໄປໜຶ່ງຊຸດ ໜຶ່ງຊຸດນີ້ຈະໄດ້ຫ້າໂຕ 59,000 ກະພໍກິນໄດ້ຢູ່. ນີ້ ເຮົາໄດ້ມາແລ້ວເຊັດໜຶ່ງ ແລ້ວກະຊິເອົາມາຊີມ ເພາະວ່າຊິຊີມຢູ່ຫັ້ນ ລູກຄ້າເຂົາເຈົ້າກະມາຫຼາຍຫັ້ນນະ ກະເລີຍອອກມາຊີມບ່ອນອັນໂລ່ງໆຊະ. ນີ້ ອຸ້ຍ ນີ້ທຸກຄົນ ເປັນຕາແຊບ ຫອມເດ້ ຫອມຊີສ ຫອມອັນຫອຍຫັ້ນພ້ອມ ຫອຍອັນ ຫອຍເຊວຫັ້ນນະ. ເພາະວ່າຕິກເປັນຄົນມັກອາຫານທະເລນະ ມັກທຸກຢ່າງເລີຍທີ່ເປັນອາຫານທະເລ. ເວົ້າພາກໄປແລ້ວກະຫິວອີກເດນີ້ ເຫັນລະ ມັນຢາກຕິດເປືອກແດ່ ຊີສຫັ້ນນະ ຊີສມັນໜຽວ ມັນຢາກຕິດເປືອກ ກະເລີຍຕັກຍາກແດ່ໜ້ອຍໜຶ່ງ. ຊີມຄຳທຳອິດ ແຊບ ພຸ້ນນະ ຕາບັກໃຫຍ່ເລີຍ ເຫັນບໍ່ທຸກຄົນ ຍົກເປົາໃສ່ອີກ ປັບບັກສິບ ແຊບແຮງ. ເພາະວ່າມັນຕັກຂຶ້ນຍາກ ກະເລີຍວ່າ ເອົາຈັ່ງຊີ້ຊະ ຈັບເປືອກຫອຍມາແຫ້ນເລີຍ ແຊບ. ນີ້ ແຊບບໍ່ແຊບໃຫ້ເບິ່ງຕາເນາະ ຕາລຸກວາວເລີຍ. ຕອນນີ້ສອງຄົນເລາະແດ່ເລາະວ່າ ຈັກໂມງລະຕອນນີ້? 11 ໂມງ. ວ້າ ຮອດລະ ວ້າ ທັນຮອດ 11 ໂມງແລ້ວນະ. ແລ້ວກະຢ້ານກ້ອງແລ້ວເນາະ ຮອດ ໄດ້ເກີບ ແລ້ວກະກາຕູນ ເພິ່ນວ່າສັດໃຫ້ ແລ້ວກະອີ່ຫຍັງອັນນັ້ນນະ ຂອງເປັນຂອງກິນແມ່ນບໍ່? ເອີ ແຈ່ວ ເປັນນົມ ເປັນແຈ່ວ ກຸ້ງຕ້ອງລອງເນາະ ແລ້ວກະເປັນອັນຂອງກິນເລັກໆນ້ອຍໆ ສອງຢ່າງສາມຢ່າງ ຢ່າງ ເຫັນອັນມັນເຊວລົດລາຄາ ກະເລີຍວ່າຊື້ມາກິນເນາະ. ບັດນີ້ຊິໄດ້ແຍກຍ້າຍກັນແລ້ວເດ້ບັດນີ້ ແລ້ວກະພາກັນໄປເດ້ ອັນ ຢ້ານບໍ່ໄດ້ໄປເນາະ ຢ້ານບໍ່ໄດ້ໄປ ຢ້ານບໍ່ໄດ້ເມືອບໍ ເປັນຄົນທ່າຕິ. ເອົາ ສຳລັບອັນຄລິບວິດີໂອນີ້ເນາະ ສອງຄົນເຮົາກະຊິໄດ້ຂໍຕົວລາໄປກ່ອນ ແລ້ວກະຊິໄດ້ແຍກຍ້າຍກັນແມ່ນບໍ່? ແຍກຍ້າຍກັນ ບາຍບາຍ. ຝາກທຸກຄົນກົດຕິດຕາມ ກົດໄລ ກົດແຊ ຊ່ອງຕິກສາວລາວນ້ອງສານແດ່ເດີທຸກຄົນ ບາຍບາຍ ບາຍບາຍກ້ອງແດ່ ພຸ້ນນະ ໄປແລ້ວ ຢ້ານແຕ່ບໍ່ໄດ້ໄປເດ້ຫັ້ນນະ ໄປເມືອ ເມືອ.